ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ເອົ້າ ມື້ນີ້ກໍພົບພໍ້ກັນຍາມແລງທຸກຄົນ. ມື້ນີ້ສາວສີບົງຜັກ ເບິ່ງແດ່ມືສາວສີນະ ດູທຸກຄົນດູ ນີ້ບົງຜັກຢູ່ ນີ້ ອັນນີ້ກຳລັງຈະປູກນີ້ທຸກຄົນ. ຫາກໍໄດ້ສີ່ຫ້າໜານເນາະ ທັງຜັກກາດ ຜັກບຸ້ງ ຜັກສະຫຼັດເນາະ. ນີ້ ຕອນນີ້ເຮົາກໍກຳລັງ ອັນນີ້ຢູ່ ເຮົາໄປເອົາອັນນີ້ມັນມາເນາະ. ໂອ້ຍ ທຸກຄົນ ຄາອັນນີ້ເນາະ ຊິຈະໃຫ້ເບິ່ງນີ້ເລີຍ ນີ້ ນີ້ ສາວສີໄປຖອນເອົາເບ້ຍມັນມາເນາະ. ນີ້ກະບົງເລີຍເນາະທຸກຄົນ ຄືຂຸດໆກ່ອນເນາະ ຂຸດນານແລ້ວກະເຮົາກະເຮັດອັນສາງໆມັນໜ້ອຍໜຶ່ງເນາະທຸກຄົນເນາະ. ແລ້ວເຮົາກະ ດົກເບ້ຍມັນມາປູກໃສ່ ແລ້ວກະຫົດນ້ຳໜ້ອຍໜຶ່ງເນາະທຸກຄົນເນາະ. ນີ້ເຫັນບໍ່ ບົງຜັກກ່ອນເນາະ. ມື້ວານນີ້ກະບໍ່ໄດ້ລົງຄລິບເນາະທຸກຄົນເນາະ ບໍ່ວ່າງເນາະ. ບົງຜັກນານນີ້ແຫຼະທຸກຄົນເອີຍ ມັນຍາວແຮງ ປະມານ 20 ເນາະ 20 ເມດເນາະ ປະມານ 20 ເມດ. ມື້ວານນີ້ກະຈົນຄ່ຳເນາະ ກໍເລີຍແບບບໍ່ໄດ້ມີຄລິບອີ່ຫຍັງໃຫ້ FC ເບິ່ງເນາະ ກະປະມານ 6 ໂມງເນາະ. ດຽວນີ້ມັນຄ່ຳໄວທຸກຄົນເອີຍເນາະ ຄ່ຳໄວ ປະມານ 5 ໂມງກະຄ່ຳແລ້ວແຫຼະເນາະ. ເຮົາຕ້ອງເອົາຕົ້ນນ້ອຍໆຊີ້ເນາະ ແລ້ວກໍມາຈິ້ມ ມືກໍຈິ້ມ ມືກໍບໍ່ຕ້ອງແບບ ບໍ່ຕ້ອງຫ່ວງວ່າມັນຊິອັນນັ້ນເນາະທຸກຄົນ ດຳແນ່ນອນນີ້ ເພາະວ່າໜ້າດິນກໍເຮົາເອົາແກບມາຈຸດກ່ອນເນາະ ເອົາແກບມາຈຸດ ຈຸດໃຫ້ຫຍ້າມັນຕຸຍ ເຫັນບໍ່ທຸກຄົນ? ຝັ່ງນັ້ນສາວສີກໍຈູດເນາະ ເຮົາກໍຕ້ອງໄປຫາແກບມາກ່ອນຕອນແລກໆເນາະ. ອັນນີ້ກໍຈູດຕັ້ງແຕ່ດົນແລ້ວແຫຼະ ແຕ່ວ່າຝົນຕົກເນາະ ກໍເລີຍແບບຍັງບໍ່ໄດ້ອັນນັ້ນໃສ່ຈັກເທື່ອເນາະ. ນານຍາວໆ ມື້ວານນີ້ກະຈົນຄ່ຳຈົນມືດທຸກຄົນເອີຍ. ມື້ນີ້ກະມາແຕ່ອັນງານຂາວດຳເນາະທຸກຄົນເນາະ ຢູ່ບ້ານນັ້ນນະ ປະມານ 30 ກິໂລເນາະ ສາວສີໄປມື້ນີ້ ຫາກໍມາຮອດ ສາວສີກໍມານີ້ເລີຍເນາະ ເພາະວ່າມື້ອື່ນກໍຈະໄປກ່ຽວເຂົ້າຊ່ວຍເພື່ອນເນາະ ຢູ່ບ່ອນສາວສີໄປເອົາກອຍພຸ້ນແຫຼະທຸກຄົນເອີຍເນາະ. ຄ່ຳເລີຍທຸກຄົນ ຟ້າວໆເນາະ ມັນຄ່ຳແລ້ວ ໃກ້ແລ້ວ ໃກ້ແລ້ວ ນີ້ ນານ 20 ເມດ ໃກ້ແລ້ວ ປູກຕັ້ງແຕ່ມື້ວານນີ້ເນາະ ປູກຕັ້ງແຕ່ມື້ວານນີ້ ມື້ນີ້ຍັງບໍ່ແລ້ວ ມັນຍາວເກີນ. ອັນນີ້ກໍນ້ອຍໆ ມຶງນີ້. ອ້າວ ທຸກຄົນ ນານຍາວໆ ກະມືດແລ້ວທຸກຄົນ. ອ້າວ ຄ່ຳແລ້ວ ອັນນີ້ກໍໃກ້ຊິແລ້ວເລີຍເນາະ ນີ້ເຫັນບໍ່? ໃກ້ຄ່ຳລົງແລງ ເບິ່ງແດ່ທຸກຄົນ ມືກະ ດຽວເຮົາໄປລ້າງກັນເນາະທຸກຄົນເນາະ. ເລື່ອງສົກກະປົກ ມັນສົກກະປົກແນ່ນອນທຸກຄົນເອີຍ. ອັນນີ້ເປັນຜັກສະຫຼັດເດີທຸກຄົນເດີ. ຊ່ວງນີ້ສາວສີກໍບໍ່ໄດ້ໄປທາງໃດເນາະ ຫຼັງຈາກແລ່ນກ່ຽວເຂົ້າແລ້ວກໍມາປູກຜັກບົງຜັກນີ້ເນາະທຸກຄົນເນາະ. ເຮົາກໍເອົາເບ້ຍມາຈ້ຳໃສ່ ຈ້ຳໃສ່ແບບນີ້ເນາະທຸກຄົນເນາະ. ວິທີໃຜມັນເນາະ ອັນນີ້ກໍວິທີຂອງສາວສີກໍຈະປະມານນີ້ເນາະ. ນີ້ເລີຍ ປ້າ ປີນີ້ນະ ໜາວໄວເນາະທຸກຄົນເນາະ. ອັນແລ່ນຊິໄປຫາຊື້ເສື້ອກັນໜາວນຳກໍບໍ່ທັນທຸກຄົນເອີຍ. ໜາວໄວດີ ຂະໜາດຍັງເດືອນຕຸລາຢູ່ເນາະ ແຕ່ເກົ່າຍັງວ່າເດືອນພຶສຈິກາ ເດືອນ 11 ນະທຸກຄົນ. ມັນກໍປະມານປາຍເດືອນນີ້ແຫຼະເນາະ ແຕ່ວ່າອັນນີ້ພັດວ່າໜາວແລ້ວເນາະ. ຍັງເດືອນຕຸລາຢູ່ ໜາວໄວ. ອັນນີ້ກະຟ້າວເນາະ ມັນຄ່ຳລະ ຄ່ຳໄປຫາອາບນ້ຳ ມັນໜາວແຮງເນາະ. ອັນນີ້ກະໄປເອົາອັນນີ້ ອັນນີ້ເບ້ຍຜັກເນາະທຸກຄົນເນາະ ນີ້ເອົາມາເຕັມຖົງ ມາເຕັມຖົງເລີຍ. ປູກແລ້ວ ແລ້ວກະບົງ ປູກແລ້ວ ແລ້ວກະມາຫົດນ້ຳບາດນີ້ເນາະທຸກຄົນເນາະ. ຄ່ຳໃດຍັງບໍ່ໄດ້ໄປທາງໃດ. ແລ້ວແຫຼະທຸກຄົນເອີຍ ສອງມື້ຄັກແນ່ນີ້ ມັນຍາວແນ່ ແລ້ວກະໜ້ອຍຄົນບົງແນ່ເນາະ ໜ້ອຍ ບາງເທື່ອກະບົງຄົນດຽວເລີຍທຸກຄົນ. ປ້າ ລົມເລີຍທຸກຄົນເອີຍ ວ່າສາວສີກໍວ່າຈະຈູດແກບເນາະ ແຕ່ວ່າມັນລົມທຸກຄົນເອີຍ. ເວລາເຮົານອນເຮົາກະບໍ່ຄ່ອຍອັນນັ້ນປານໃດເນາະ ຢ້ານມັນລາມໄປທາງອື່ນ. ພໍແລ້ວເນາະທຸກຄົນເນາະ ວ້າຍ ແລ້ວພໍດີ. ອັນນີ້ກະມື້ອື່ນພຸ້ນແຫຼະຈະໄດ້ບົງເນາະທຸກຄົນເນາະ ມັນຄ່ຳແລ້ວ. ເບິ່ງ ສາວສີຈະໃຫ້ເບິ່ງອັນບັນຍາກາດລອບໆເນາະ. ນີ້ທຸກຄົນ ນານີ້ນະ ສອງມື້ ທຸກຄົນ ສາວສີຈະໃຫ້ເບິ່ງ ປ້າ ສະພາບໜ້າທຸກຄົນ ໜ້າກະໜ້າງ່ວງເນາະ ງ່ວງ. ນີ້ ອັນນີ້ປະມານ 20 ເມດທຸກຄົນ ນີ້ 20 ເມດ ຕັ້ງແຕ່ພີ້ຮອດພີ້ ຍາວເລີຍ. ອັນນີ້ຜັກກາດ ຜັກສະຫຼັດເນາະ ສາວສີປົນກັນນີ້ ຍາວອີ່ຫຼີທຸກຄົນ ເບິ່ງແດ່. ອັນນີ້ກະຜັກບຸ້ງເນາະ ນີ້ ສອງໜ້ານີ້ກະເປັນຜັກບຸ້ງ ອັນນີ້ກະຜັກສະຫຼັດເນາະ ເຫັນບໍ່? ແຖວນີ້ຫະ ກຳລັງຈູດແກບເນາະ ນີ້ເຫັນບໍ່ທຸກຄົນນີ້. ອັນນີ້ນະ ເອົາແກບຈູດມື້ວານນີ້ເນາະ ນີ້ມັນກຳລັງໄໝ້ໄປຢູ່ທຸກຄົນ ເຫັນບໍ່? ໄໝ້ໄປຢູ່ ແຕ່ກະລະວັງເນາະ ນີ້ ຄອກໄກ່ເຮົາກະເປັນຫຼັງຫຍ້າເນາະ ຢ້ານມັນໄໝ້ ເພາະວ່າຊ່ວງນີ້ມັນລົມມາ ລົມແຕ່ເຊົ້າ. ເອົາ ອັນນີ້ກະ ອັນນີ້ຫຼັງຈາກບົງແລ້ວ ເຮົາກະຈະໄປເອົາແກບເນາະທຸກຄົນເນາະ ເພາະວ່າແກບເຮົາຢູ່ຝັ່ງນັ້ນ ຂົນເຂົ້າມາແລ້ວກະຈະຈູດບ່ອນນັ້ນ ຄ່ຳມືດນະຊ່ວງນີ້. ເພາະວ່າມື້ນີ້ກໍຈະໄດ້ວຽກໜ້ອຍ ກໍຄືເຮົາໄປອັນງານຂາວດຳເນາະທຸກຄົນເນາະ ຢູ່ບ້ານອັນໜອງສະພັງ ໄກເຕີບເນາະ ປະມານ 30 ກິໂລ. ອັນນີ້ບັນຍາກາດຍາມແລງລົມໆເນາະທຸກຄົນເນາະ ບົງຜັກໄປນຳ ນ້ຳມູກກັນຍ້ອຍໄປນຳທຸກຄົນເອີຍ. ອັນນີ້ເບ້ຍມັນຍັງບໍ່ໃຫຍ່ເລີຍທຸກຄົນເອີຍ ຫາກໍປູກ ແຖວນີ້ແມ່ນເບ້ຍມັນເບິດເນາະ ເບ້ຍມັນກໍຄືແບບເຮົາໄປເພາະໃໝ່ໆນະທຸກຄົນ ມັນເກີດມາໜ້ອຍໆ ແລ້ວເຮົາກໍເອົາໄປປູກ ມືທຸກຄົນເບິ່ງນີ້ ບໍ່ຢາກຈະເບິ່ງ ນີ້ ໂອ້ຍ ລົມອີ່ຫຼີເນາະທຸກຄົນເນາະ ອາບນ້ຳໄດ້ບໍ່ທຸກຄົນ ຄືໜາວ ນີ້ ຕາມໂພນອັນນີ້ກໍພິກເນາະທຸກຄົນ ເບິ່ງ ສາວສີຈະພາເລາະເບິ່ງອັນນີ້ ມະເຂືອ ພິກ ແລ້ວກະຢູ່ບ້ານຫອມລວມເນາະ ແຕ່ວ່າຢູ່ຝັ່ງໄທສາວສີສັງເກດບໍ່ຄ່ອຍເຫັນເນາະ ຜັກຢ່າງນີ້ເນາະ ຄືແບບໄປທຳງານຢູ່ໄທກະ ຄັນຢາກກິນກໍຄືສັ່ງຈາກຝັ່ງລາວໄປເລີຍທຸກຄົນ. ທຸກຄົນສັງເກດເບິ່ງ ອັນນີ້ ຜັກນີ້ ຜັກກາດມັນສີແຫຼ້ໆເນາະ ເບິ່ງ ມັນຈະເປັນປະມານນີ້ແຫຼະທຸກຄົນ ເຫັນບໍ່? ໂອ້ຍ ຄ່ຳແລ້ວທຸກຄົນ ຜູ້ ໄຟກໍລຸກແລ້ວ ທາງໜ້າມັນລົມທຸກຄົນ ແມ່ຈູດແກບ ປົກກະຕິມັນບໍ່ໄດ້ລຸກປານນີ້ດອກໄຟນະ ເຫັນບໍ່? ຕ້ອງເຝົ້າເນາະ ບໍ່ນັ້ນກໍເປັນສາງເກັບເຂົ້າແນ່ ຄັນອັນນີ້ກໍບັນໄດເລີຍລະເນາະ ເຫັນບໍ່? ນີ້ສວນເຮົາທຸກຄົນ ຍັງບໍ່ແລ້ວ ສາວສີລ້າງມືກ່ອນ ມືກໍດຳແຮງ ມືກໍໄດ້ສົກກະປົກແນ່ນອນເນາະທຸກຄົນເນາະ. ໂອ້ຍ ນ້ຳກໍເຢັນແທ້ນີ້. ຢູ່ບ້ານເນາະທຸກຄົນເນາະ ມີຫຍັງເຮັດກະເຮັດໄປ ພໍໄດ້ຢູ່ໄດ້ກິນ ພໍໄດ້ຊື້. ແຕ່ວ່າຜັກຫາເຮົາປູກກໍປູກກິນນຳເນາະ ກໍບໍ່ໄດ້ຊື້ດອກ ປູກຜັກເຕັມສວນ ມີແຕ່ເຮົາກໍຊິຂາຍເນາະ ອັນກິນນຳຂາຍນຳເນາະທຸກຄົນເນາະ. ແຕ່ສ່ວນມາກເຮົາກໍຊິຂາຍ ອັນສົ່ງຕະຫຼາດເນາະ ຕະຫຼາດກໍຕະຫຼາດໃກ້ໆນີ້ແຫຼະ ປະມານ 10 ກິໂລເນາະ ປະມານ 10 ກິໂລ ຕະຫຼາດເຊໂນ. ບໍ່ຕ້ອງຫ່ວງເນາະທຸກຄົນ ສົກກະປົກແນ່ນອນ ເລັບລ້າງເອົາ ເພາະວ່າດິນກໍດິນເຮົາຈຸດນະ ມັນກໍເລີຍດຳໆ. ໂອ້ຍ ໜາວເດ້ທຸກຄົນເອີຍ ນີ້ ວ່າຈະຕັກແກບເຂົ້າມາແລ້ວທຸກຄົນ ແຕ່ມັນຄ່ຳແຮງ ຄືຊິບໍ່ທັນແລ້ວແຫຼະ ມາຈາກອັນນັ້ນກໍເມື່ອຍແລ້ວ. ນີ້ ໝາກສີດາກໍຈະໄດ້ກິນແລ້ວທຸກຄົນ ນີ້ ໄດ້ແປດຕົ້ນເນາະ ຊື້ມາ 10 ຕົ້ນ ຕຸຍສອງຕົ້ນ ຍັງແປດຕົ້ນ ນີ້ ນີ້ທຸກຄົນ ນີ້ ຕົ້ນນ້ອຍໆກໍຈະໄດ້ກິນແລ້ວນີ້ ອອກດອກຫຍັງບໍ່ໄດ້ ແປດຕົ້ນເນາະ. ນີ້ ນີ້ແກບນີ້ ນີ້ ກອງຂີ້ແກບເນາະ ເຫັນບໍ່ທຸກຄົນ? ກໍຄືຈະຕັກຝັ່ງນັ້ນຂ້າມມາຝັ່ງນີ້ ຈະຈຸດແຖວນີ້ແຫຼະ ແຕ່ວ່າມັນລົມເນາະ ກໍເລີຍວ່າບໍ່ກ້າຈຸດເນາະທຸກຄົນເນາະ. ອ້າຍ ປະ ອັນນີ້ສາວສີກໍຈະໄປອັນເກັບຂອງມ້ຽນຂອງແດ່ເນາະທຸກຄົນເນາະ. ພຸ້ນນະ ພຸ້ນ ຊ່ວງນີ້ກະຄາວຽກແດ່ເນາະທຸກຄົນເນາະ ວຽກກະວຽກຫຼາຍແດ່ ແລ່ນປູກຜັກແດ່ ແລ້ວກະແລ່ນອັນກ່ຽວເຂົ້າເຈົ້າຂອງແລ້ວ ເຂົ້າສຸກ ແລ້ວກະໄປຊ່ວຍເພື່ອນແດ່ເນາະ ເພື່ອນກະແຈນັ້ນແຈນີ້ແດ່ ເພື່ອນກະເຮັດໄຮ່ເຮັດນາ ແລ້ວບັດນີ້ຫາ ເຮົາແລ້ວເຮົາກະໄປຊ່ວຍຈັ່ງຊີ້ລະທຸກຄົນເນາະ ຕ່າງຄົນຕ່າງຊ່ວຍກັນ. ເອົາ ແລງມື້ນີ້ກໍບໍ່ມີຫຍັງເນາະທຸກຄົນເນາະ ບັນຍາກາດຍາມແລງເດີ ປູກຜັກປູກຫຍ້າໄປນີ້ແຫຼະ ສາວສີກໍໄດ້. ອັນໃຜມີຄຳຖາມໃດເນາະ ກໍເມັ້ນເຂົ້າມາໄດ້ເນາະທຸກຄົນເນາະ. ເອົາ ສຳລັບຄລິບນີ້ກໍສາວສີກໍຈະຂໍໂຕໄປຫາອາບນ້ຳກ່ອນເນາະ ມັນໜາວແຮງເນາະທຸກຄົນເນາະ. ສຳລັບຄລິບນີ້ໄປເດີ ບາຍບາຍ ສະບາຍດີເດີ.